ຳລັບວິດີໂອນີ້ຈະສາທິດວິທີການຄົ້ນຫາຂໍ້ມູນໃນຄອມພິວເຕີເນາະ, ເຊິ່ງວ່າອັນດັບແລກຈະນຳພາຄົ້ນຫາຂໍ້ມູນຈາກເມນູ Search Window ເນາະ. ຂັ້ນຕອນທຳອິດ ເຮົາຈະພິມຊື່ໄຟລ໌ ຫຼືວ່າໂຟນເດີທີ່ເຮົາຕ້ອງການຄົ້ນຫາ. ຕົວຢ່າງວ່າຂ້າພະເຈົ້າຕ້ອງການຄົ້ນຫາບົດນຳສະເໜີເນາະ, ຂ້າພະເຈົ້າກໍຈະຂຽນໃສ່ວ່າບົດນຳສະເໜີ. ເຮົາຈະເຫັນວ່າບົດນຳສະເໜີແລ້ວ, ຈາກນັ້ນເຮົາຈະຄລິກເມົາສ໌ໃສ່ໄຟລ໌ທີ່ເຮົາຕ້ອງການເນາະ, ແລ້ວໄຟລ໌ກໍຈະເປີດຂຶ້ນມາ. ດຽວນີ້ຂ້າພະເຈົ້າບໍ່ຕ້ອງການຄລິກເນາະ, ຂ້າພະເຈົ້າກໍອອກເລີຍ. ບາດນີ້ເຮົາສາມາດຄົ້ນຫາທີ່ This PC ກໍໄດ້ເນາະ, ເຮົາຄລິກເຂົ້າໄປ, ຈາກນັ້ນເຮົາຄລິກຢູ່ບ່ອນ Search This PC ເນາະ, ເຮົາກໍພິມຄືເກົ່າ ບົດນຳສະເໜີ. ຂຶ້ນມາແລ້ວ, ເຮົາກໍຄລິກເອົາເລີຍ. ລໍຖ້ານິດໜຶ່ງເນາະ. ມັນຂຶ້ນມາແລ້ວຢູ່ນີ້. ບໍ່ແມ່ນຕົວນີ້. ຕົວນີ້ເນາະ, ຖືວ່າເສັດສິ້ນ.